າຍດີ, ຕອນນີ້ພວກເຮົາຢູ່ຫາດແມຄອງເອສເຄບ. ໂອ້ ມື້ວານນີ້ເກີດເຫດການທີ່ບໍ່ດີປານໃດເນາະ ສຳລັບເຂດແມ່ນ້ຳຂອງ, ໂດຍສະເພາະລະແມ່ນຢູ່ເຂດທ່າວັດຈັນເນາະ, ໂຕດອນຈັນ ຢູ່ເຂດທາງລົງຂອງທ່າວັດຈັນຫັ້ນເນາະ. ມື້ວານນີ້ນີ້ມີເດັກນ້ອຍຈົມນ້ຳຜູ້ໜຶ່ງ ເປັນຜູ້ຊາຍນະ, ແມ່ນມາຈາກເມືອງໄຊເສດຖານະ, ພໍດີມາຫຼິ້ນນ້ຳ ແລ້ວກໍໄດ້ເສຍຊີວິດເນາະ. ກໍຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ກ່ຽວເນາະ, ເດັກນ້ອຍຜູ້ນັ້ນທີ່ວ່າໄດ້ສູນເສຍລູກຕົວເອງໄປເນາະ. ສະນັ້ນວ່າ ສຳລັບແຂກເນາະ ທີ່ມາຢ້ຽມຢາມຫາດແມຄອງເອສເຄບນີ້ເນາະ, ເຮົາຢາກລົມນຳໜ້ອຍໜຶ່ງເນາະ ວ່າທາງແຂກນີ້ຊິມີວິທີແນະນຳຈັ່ງໃດເນາະ ເພື່ອວ່າໃຫ້ຄົນປະຊາຊົນຕ່າງໆເນາະ ຫຼືວ່າໄວລຸ້ນ ຫຼືວ່າຄອບຄົວທີ່ວ່າພາລູກຫຼານມາຫຼິ້ນນ້ຳ ແລ້ວລູກຫຼານລອຍນ້ຳບໍ່ເປັນນີ້ ເພິ່ນຊິມີຫຍັງທີ່ວ່າແນະນຳແດ່ ເພື່ອປ້ອງກັນບໍ່ໃຫ້ເກີດການເສຍຊີວິດໃນຊ່ວງການຫຼິ້ນນ້ຳ ໃນຊ່ວງປີໃໝ່ລາວນີ້. ສະບາຍດີນ້ອງ. ສະບາຍດີ. ສະບາຍດີ. ຂໍໂທດ ຊື່ວ່າຈັ່ງໃດເນາະ? ຊື່ນິດເດີເຈົ້າ. ຊື່ນິດເນາະ. ໂດຍ. ນິດ ນິດ ຫຍັບເຂົ້າມາອີກໜ້ອຍໜຶ່ງນະ. ເຈົ້າ ເຈົ້າ. ນິດ ນ້ອງພໍຮູ້ເຫດການບໍ່ ມື້ວານນີ້ມັນມີຄົນເສຍຊີວິດມາຫຼິ້ນນ້ຳຂອງ? ໂດຍ ກະຮູ້ຈາກຂ່າວ ຮູ້ຈາກຫຍັງ ເພາະມື້ວານນີ້ກໍບໍ່ໄດ້ມາ ແຕ່ວ່າກະເປັນເລື່ອງເສົ້າເນາະ ໜ້າສະຫຼົດໃຈທີ່ສຸດ ກະເສຍໃຈນຳທາງຄອບຄົວນຳເນາະ. ຊ່ວງປີໃໝ່ເນາະ ໂດຍສະເພາະປີໃໝ່ລາວ ທີ່ວ່າຄົນຈະມາຫຼິ້ນນ້ຳຈຳນວນຫຼາຍເນາະ, ບໍ່ວ່າຈະເຂດຂອງເຮົາ ຫຼືວ່າເຂດອື່ນກໍຕາມເນາະ, ນ້ອງຈະມີຫຍັງຢາກບອກກັບພີ່ນ້ອງພວກເຮົານີ້ແຫຼະ ທີ່ວ່າຈະມາຫຼິ້ນນ້ຳໃນນ້ຳຂອງ ໂດຍສະເພາະຜູ້ລອຍນ້ຳບໍ່ເປັນນີ້ ນ້ອງຊິບອກຫຍັງກັບເຂົາ? ເຈົ້າ ກະກ່ອນອື່ນໝົດເນາະ ກະຢາກຂໍນຳຜູ້ປົກຄອງເນາະ ຖ້າວ່າສົມມຸດວ່າເອົາເດັກນ້ອຍມາເນາະ ມາທ່ຽວແບບນີ້ນະ ຄວນຈະແບບເຊບໄວ້ເດ້ເນາະ ເຊບອັນເດັກນ້ອຍ. ສ່ວນວ່າແບບເວລາມາຫຼິ້ນ ທີ່ເດັກນ້ອຍກໍຕ້ອງມາຫຼິ້ນນ້ຳຊີ້ນະ ກໍຕ້ອງເບິ່ງແຍງເດັກນ້ອຍຕົວເອງ ຂອງອັນເດັກນ້ອຍຕົວເອງໃຫ້ມັນດີໆເນາະ. ເພາະວ່າຖ້າວ່າເກີດອຸບັດຕິເຫດເກີດຂຶ້ນມາແລ້ວ ເຮົາເອົາຄືນບໍ່ໄດ້ຫັ້ນນະ. ສະນັ້ນເຮົາມີແຕ່ວ່າໃຫ້ມີສະຕິລະມັດລະວັງຕົວເອງເນາະ ແລ້ວກະຖ້າເອົາຜູ້ໃດມາ ເອົາລູກມາ ກໍໃຫ້ເບິ່ງແຍງໃຫ້ມັນດີໆເນາະ. ກະຢາກຂໍແບບອັນຄວາມຮ່ວມໄມ້ຮ່ວມມືນຳທຸກໆຄົນທີ່ມາທ່ຽວນີ້ແຫຼະເນາະ ເຈົ້າ. ໂອເຄ ຂອບໃຈຫຼາຍເດີນ້ອງນິດ. ໃນຊ່ວງປີໃໝ່ເນາະ ຢູ່ເຂດຂອງພວກເຮົານີ້ ພວກເຮົາຊິໃຊ້ທຸນເນາະ ໃຊ້ທຸນກັນເນາະ ກັນເພື່ອວ່າບໍ່ໃຫ້ຄົນຫຼິ້ນນ້ຳເນາະ ຫຼືວ່າອອກໄປໄກຫຼາຍໂພດເນາະ ເພື່ອປ້ອງກັນບໍ່ໃຫ້ຄົນ ໂດຍສະເພາະຄົນທີ່ວ່າລອຍນ້ຳບໍ່ເປັນເນາະ ເພື່ອອອກໄປໄລຍະທີ່ວ່າໄກໂພດແລ້ວຈົມນ້ຳເນາະ. ສະນັ້ນວ່າເຂດຂອງເຮົາກໍຊິມີວິທີການປ້ອງກັນພໍສົມຄວນ ເຮົາຊິເອົາທຸນກັນນະ ເພື່ອວ່າປ້ອງກັນຄົນບໍ່ໃຫ້ຈົມນ້ຳເນາະ. ອັນນີ້ກໍເປັນມາດຕະການໜຶ່ງທີ່ແມຄອງເອສເຄບນີ້ຈະນຳໃຊ້ໃນຊ່ວງປີໃໝ່ລາວ. ສະນັ້ນວ່າການຫຼິ້ນບຸນປີໃໝ່ທຸກຄົນມ່ວນຊື່ນເນາະ ແຕ່ວ່າກໍຂໍໃຫ້ການຫຼິ້ນມ່ວນຊື່ນນັ້ນມີຄວາມເບີກບານມ່ວນຊື່ນ ແລະຂໍໃຫ້ວ່າບໍ່ເກີດເຫດການຕ່າງໆທີ່ບໍ່ເພິ່ງປະສົງແກ່ພວກເຮົາເນາະ. ໂຊກດີປີໃໝ່.